ທີ່ແຜຖະຫຼອກ, ແຜນ້ອຍ ແລ້ວອາໄສແຕ່ຢາຂ້າເຊື້ອຢ່າງດຽວ, ເຈົ້າອາດກຳລັງແກ້ໄຂບັນຫາບໍ່ຖືກຈຸດ. ບາດແຜນ້ອຍໆນີ້ແຫຼະຕົວຮ້າຍ, ໃຊ້ເວລາດົນກວ່າຈະຕົກເກັດ, ບາງເທື່ອເປັນເດືອນກໍຍັງບໍ່ຍອມເຊົາສະໜິດ. ຄວາມຈິງຄື ຢາຂ້າເຊື້ອຊ່ວຍຂ້າແບັກທີເຣຍ, ແຕ່ບໍ່ໄດ້ຊ່ວຍສ້າງເນື້ອເຍື່ອໃໝ່ໃດ. ຖ້າບາດແຜເຊົາຊ້າ, ນັ້ນສະແດງວ່າຂະບວນການສ້ອມແຊມຂອງເຈົ້າມີບັນຫາ. ຮ່າງກາຍເຈົ້າຂາດຕົວເລັ່ງປະຕິກິລິຍາສານອາຫານສຳຄັນຢ່າງຊິງນີ້ແຫຼະ ທີ່ຈຳເປັນຕໍ່ການສ້າງຄໍລາເຈນ ແລະ ຜິວໃໝ່. ຊິງຍັງເປັນຕົວຊ່ວຍສຳຄັນຂອງລະບົບພູມຄຸ້ມກັນ. ຖ້າບາດແຜເຊົາຊ້າ ອາດເປັນສັນຍານວ່າຮ່າງກາຍເຈົ້າອ່ອນແອເກີນໄປ ຈົນສ້ອມແຊມຕົວເອງບໍ່ທັນ. ດັ່ງນັ້ນ, ການຮັກສາບາດແຜບໍ່ແມ່ນພຽງແຕ່ທາຢາ, ແຕ່ຕ້ອງບຳລຸງຮ່າງກາຍຈາກພາຍໃນນຳ ເພື່ອໃຫ້ຮ່າງກາຍມີວັດຖຸດິບໄປສ້ອມແຊມບາດແຜໃຫ້ໄວທີ່ສຸດ. ສະຫຼຸບຄື ຖ້າແຜນ້ອຍໆຍັງເຊົາຊ້າຜິດປົກກະຕິ, ລອງຫັນມາເບິ່ງທີ່ໂພຊະນາການ ແລະ ພູມຄຸ້ມກັນຂອງເຈົ້າເບິ່ງ. ເຊົາຕຳໜິວ່າເປັນເພາະບາດແຜປຽກນ້ຳ, ລອງຖາມຮ່າງກາຍຕົວເອງເບິ່ງວ່າ ຂ້ອຍກິນອາຫານທີ່ຊ່ວຍສ້າງເນື້ອເຍື່ອແລ້ວບໍ່?